ມາ ສະບາຍດີທຸກຄົນຄືເກົ່າ. ມື້ນີ້ເຮົາບໍ່ໄດ້ເຂົ້າປ່າເນາະ ຊິໄປແກວ່ງເບັດປາຄໍ່. ນີ້ຄືອຸປະກອນຂອງເຮົາ ໄປລຸ້ນນຳກັນວ່າມັນຊິໝານບໍ່ມື້ນີ້. ເອົາແລ້ວພີ່ນ້ອງ ເອົາແລ້ວ. ເອົາແລ້ວ ເອົາແລ້ວ. ໂຕໃຫຍ່ໆເລີຍ. ເອົາລະ ເອົາລະ ໜຶ່ງແຕ້ມ. ຊິລອງເບິ່ງອີກວ່າມີໝູ່ມັນບໍ່. ທຸກຄົນ ນີ້ເຮົາມາເດັດຜັກກູດ ເອົາຜັກກູດກ່ອນ ເພາະວ່າເອົາໄປແກງໃສ່ປາຄໍ່ ຜັກກູດ ລອງກິນເບິ່ງວ່າມັນຈະແຊບບໍ່ ແກງຜັກກູດໃສ່ປາຄໍ່ນີ້ ພໍກິນຢູ່ບໍ່? ກູດມີແຕ່ຍອດງາມໆ ນີ້ ພໍດີກິນເລີຍ. ເພາະວ່າເຮົາຈະເອົາແຕ່ຊ່ຳນີ້ ຕົວໃຫຍ່ຫຼາຍມັນກໍມີແຊບ. ເອົາແຕ່ຍອດນ້ອຍໆ ມັນແຊບ. ນີ້ແຫຼະທຸກຄົນ ນີ້ຕົວບໍ່ໃຫຍ່ ນ້ອຍ ສອງແຕ້ມລະ. ແກງແຄ່ນີ້ກໍພໍໄດ້ກິນ. ເອົາຢູ່ຫັ້ນເມື່ອກີ້ນີ້ ດຽວຊິເລາະຂຶ້ນໄປເດີພຸ້ນໜ້ອຍໜຶ່ງ.